ບັນຫາການແບ່ງປັນຄ່າປົວແປງຈິດໃຈເນາະ ຫຼືວ່າເງິນອຸດໜູນເສຍຊີວິດ ຍັງເປັນບັນຫາທີ່ວ່າສັງຄົມຫຼາຍຄົນບໍ່ທັນເຂົ້າໃຈວ່າຈະແບ່ງປັນກັນແນວໃດເນາະ. ຍົກຕົວຢ່າງວ່າ ຜົວຫຼືວ່າເມຍເນາະ ໄປຂີ່ລົດໄປຕາມຖະໜົນຫົນທາງແຫຼະ ຄົນອື່ນມາຕຳເອົາເສຍຊີວິດເນາະ ແລ້ວຜູ້ທີ່ຕຳເອົາຫັ້ນເນາະ ໄດ້ມາຈ່າຍຄ່າອຸດໜູນ ຄ່າຫົວເນາະ ຫຼືວ່າຄ່າປົວແປງຈິດໃຈຫັ້ນ ແລ້ວເງິນຫັ້ນຈະໄປແບ່ງປັນແນວໃດ? ເພາະວ່າມັນມີລູກ ມີຜົວ ຫຼືວ່າເມຍ ມີພໍ່ ຫຼືວ່າມີແມ່ອີກເນາະ ຈະແບ່ງປັນແນວໃດ? ສັງຄົມຫຼາຍບ່ອນກໍຍັງແບ່ງປັນກັນບໍ່ສອດຄ່ອງຕາມກົດໝາຍເນາະ ແບ່ງປັນຕາມຄວາມເຂົ້າໃຈເນາະ ຫຼືວ່າແລະອື່ນໆເນາະ ກໍມີຫຼາຍບັນຫາທີ່ວ່າຍັງບໍ່ທັນເຂົ້າໃຈເນາະ ຫຼືວ່າກໍລະນີເສຍຊີວິດໂດຍການກະທຳຂອງບຸກຄົນອື່ນເນາະ ສົມມຸດວ່າຊິຖືກຄາດຕະກຳບໍ ຖືກອີ່ຫຍັງກະຊ່າງ ຫຼືວ່າໄປອັນນ່າ ຮ່ວມສົງຄາມເນາະ ໃນກອງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລ້ວເສຍຊີວິດ ສົມມຸດພາກລັດໄດ້ເອົາເງິນອຸດໜູນໃຫ້ເນາະ ແລ້ວຊິມາແບ່ງກັນແນວໃດ ສົມມຸດວ່າຊີ້ເນາະ ກະມີຫຼາຍກໍລະນີຄືຈັ່ງຊີ້ເນາະ ແຕ່ວ່າຜ່ານມາຫັ້ນກະແບ່ງປັນກັນໄປຕາມປະເພນີທີ່ເຄີຍປະຕິບັດເນາະ ບາງເລື່ອງມັນກະມີຄວາມສະຫງົບໄປແລ້ວກະແລ້ວເນາະ ກະບໍ່ມີບັນຫາ ແຕ່ບາງກໍລະນີຫັ້ນນະເນາະ ມັນບໍ່ມີຄວາມສະຫງົບ ແບ່ງປັນໄປແລ້ວກະມີການບໍ່ເພິ່ງພໍໃຈຂຶ້ນເນາະ ຂ້ອຍໜ້ອຍເຈົ້າຫຼາຍ ເຈົ້າບໍ່ສົມຄວນໄດ້ຊີ້ຊັ້ນຫັ້ນນະເນາະ ກະມີຫຼາຍບັນຫາເນາະ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບມາດຕາກົດໝາຍເນາະ ທີ່ກຳນົດກ່ຽວກັບບັນຫາການແບ່ງປັນຄ່າປົວແປງຈິດໃຈ ແລະ ຄ່າອຸດໜູນເສຍຊີວິດເນາະ ເຊິ່ງວ່າໄດ້ກຳນົດໄວ້ຢູ່ໃນມາດຕາ 587 ຂອງປະມວນກົດໝາຍແພ່ງເນາະ ວ່າເລື່ອງການແບ່ງປັນຄ່າປົວແປງຈິດໃຈເນາະ. ສະນັ້ນແລ້ວເນາະ ເງິນຄ່າປົວແປງຈິດໃຈ ແລະ ຄ່າອຸດໜູນເສຍຊີວິດຫັ້ນເນາະ ຄືທີ່ຂ້າພະເຈົ້າເວົ້າມາເມື່ອກີ້ນັ້ນ ຖືວ່າໃຫ້ນຳມາແບ່ງເປັນສາມພູດສະເໝີກັນເນາະ ສາມພູດສະເໝີກັນ ໝາຍຄວາມວ່າ ແລ້ວຫຼັງຈາກແບ່ງເປັນສາມພູດສະເໝີກັນແລ້ວຫັ້ນນະເນາະ ພູດທີໜຶ່ງ ມອບໃຫ້ຜູ້ເປັນພໍ່ ຫຼື ແມ່ຂອງຜູ້ເສຍຊີວິດຫັ້ນ ແລ້ວພູດທີສອງ ມອບໃຫ້ຜົວ ຫຼືວ່າເມຍເນາະ ຂອງຜູ້ທີ່ເສຍຊີວິດ ມອບໃຫ້ຜູ້ທີ່ຍັງມີຊີວິດຫັ້ນແຫຼະເນາະ. ພູດທີສາມ ມອບໃຫ້ລູກຂອງຜູ້ທີ່ເສຍຊີວິດ ແບ່ງເປັນສາມພູດສະເໝີກັນເນາະ. ຍົກຕົວຢ່າງວ່າ ນາງ ກ ນະເນາະ ນາງ ກ ໄປແຕ່ງງານແລ້ວເນາະ ໄປຢູ່ເຮືອນນຳຜົວ ຫຼືໄປສ້າງຄອບຄົວໃໝ່ຢູ່ບ່ອນອື່ນເນາະ ແລ້ວກໍຍັງມີພໍ່ແມ່ຢູ່ທາງບ້ານ ແລ້ວກໍມີລູກແດ່ເນາະ ມີລູກແດ່. ສະນັ້ນແລ້ວນາງ ກ ເນາະ ຄັນເວົ້າຍົກຕົວຢ່າງເນາະ ຍົກຕົວຢ່າງ ກໍຂໍບໍ່ໃຫ້ມັນເກີດຫັ້ນແຫຼະ ອັນນີ້ເປັນການຍົກຕົວຢ່າງສົມມຸດທິຖານຊື່ໆເນາະ. ຍົກຕົວຢ່າງວ່າ ໄປປະຕິບັດໜ້າທີ່ວຽກງານເນາະ ທາງລັດຖະການເນາະ ໄປປະຕິບັດໜ້າທີ່ວຽກງານທາງລັດຖະການ ແລ້ວເຮັດໃຫ້ເກີດມີການເສຍຊີວິດ ທາງພາກລັດໄດ້ຈ່າຍເງິນອຸດໜູນເນາະ ເງິນອຸດໜູນການເສຍຊີວິດ ເງິນຄ່າປົວແປງຈິດໃຈໃຫ້ຈຳນວນໜຶ່ງ ສົມມຸດຊີ້ເນາະ ກໍໃຫ້ມາແບ່ງເປັນສາມກອງ ສາມພູດຫັ້ນເນາະ. ພູດໜຶ່ງຖືວ່າຈະມອບໃຫ້ພໍ່ໃຫ້ແມ່ຂອງນາງ ກ ຫັ້ນເນາະ ໃຫ້ພໍ່ໃຫ້ແມ່ໄປປັນກັນເອງວ່າຊະ ແລະ ພູດໜຶ່ງຫັ້ນມອບໃຫ້ຜົວເນາະ ຂອງນາງ ກ ຫັ້ນ ແລະ ອີກພູດໜຶ່ງມອບໃຫ້ລູກເນາະ. ລູກຫັ້ນຈະມີຈັກຄົນກໍຢ່າເນາະ ກໍໄດ້ແຕ່ພູດດຽວ ແລ້ວມາແບ່ງກັນ ມາຫານກັນເນາະ ໄປຕາມອັນຄົນລະພູດເນາະ. ອັນນີ້ກໍລະນີທີໜຶ່ງ. ກໍລະນີທີສອງເນາະ ຫາກວ່າຜູ້ເສຍຊີວິດນັ້ນບໍ່ມີລູກເນາະ ຫາກວ່າບໍ່ມີລູກເນາະ ມີແຕ່ຜົວກັບເມຍຫາກຢູ່ ແຕ່ວ່າຍັງມີພໍ່ມີແມ່ວ່າຊັ້ນເນາະ ກໍໃຫ້ແບ່ງເປັນສອງພູດສະເໝີກັນເນາະ. ໜ້ອຍຫຼາຍກໍຢ່າ ແບ່ງເປັນສອງພູດສະເໝີກັນເນາະ. ພູດໜຶ່ງກໍມອບໃຫ້ພໍ່ຫຼືແມ່ເນາະ ພູດໜຶ່ງກໍມອບໃຫ້ຜົວຫຼືວ່າເມຍທີ່ຍັງມີຊີວິດຢູ່ຫັ້ນເນາະ. ຄືຂ້າພະເຈົ້າຍົກຕົວຢ່າງເມື່ອກີ້ຫັ້ນແຫຼະເນາະ ນາງ ກ ເສຍຊີວິດໃນການປະຕິບັດໜ້າທີ່ ແຕ່ວ່ານາງ ກ ບໍ່ມີລູກເນາະ ໄດ້ເງິນມາແລ້ວກໍເຮັດເປັນສອງພູດສອງກອງຫັ້ນແຫຼະເນາະ. ກອງໜຶ່ງຖືວ່າມອບຄືນໃຫ້ພໍ່ໃຫ້ແມ່ນາງ ກ ຫັ້ນ ກອງໜຶ່ງຖືວ່າໃຫ້ຜົວເນາະ ເປັນຄົນລະພູດສະເໝີກັນເນາະ. ບາດນີ້ກໍລະນີໜຶ່ງອີກເນາະ ຜູ້ເສຍຊີວິດຫັ້ນນະເນາະ ຫາກບໍ່ມີພໍ່ແມ່ ພໍ່ ພໍ່ແມ່ເສຍແລ້ວ ສົມມຸດວ່າຊີ້ເນາະ ຫຼືວ່າພໍ່ແມ່ແນວໃດກໍຊ່າງທີ່ວ່າບໍ່ມີແລ້ວຫັ້ນນະເນາະ ກໍໃຫ້ແບ່ງເປັນສອງຜູ້ສະເໝີກັນເນາະ. ອັນນີ້ກໍຄືກັນ ກໍແບ່ງສອງຜູ້ສະເໝີກັນ ຜູ້ໜຶ່ງກໍມອບໃຫ້ເມຍ ຫຼື ຜົວທີ່ຍັງມີຊີວິດ ອີກຜູ້ໜຶ່ງກໍມອບໃຫ້ລູກຂອງຜູ້ເສຍຊີວິດ ຄົນລະຜູ້ສະເໝີກັນເນາະ. ຖືວ່າລູກ ຖ້າຫາກວ່າມອບໃຫ້ລູກຫັ້ນເນາະ ລູກເຮົາບໍ່ທັນເຖິງອາຍຸກະສຽນ 18 ປີນັ້ນ ກໍໃຫ້ໃສ່ບັນຊີເປັນການສືບທອດມູນມໍລະດົກຂອງລູກ ຫຼືວ່າອາດຈະເປັນ ຖ້າວ່າລູກໃຫຍ່ຂຶ້ນມາ ກໍອາດຈະເປັນຊັບເດີນຂອງລູກເນາະ ໃນກໍລະນີນີ້. ບາດນີ້ ກໍລະນີຕໍ່ມານີ້ເນາະ ໃນກໍລະນີທີ່ວ່າຜູ້ເສຍຊີວິດຫັ້ນນະເນາະ ຫາກບໍ່ມີພໍ່ແມ່ເນາະ ບໍ່ມີລູກ ສົມມຸດເນາະ ບໍ່ມີພໍ່ ບໍ່ມີແມ່ ບໍ່ມີລູກເນາະ ຖືວ່າເງິນທັງໝົດຫັ້ນນະເນາະ ເງິນທັງໝົດກໍຈະໄດ້ມອບໃຫ້ຜົວ ຫຼືວ່າເມຍພຽງຜູ້ດຽວເນາະ ຫຼືວ່າເຮັດເປັນກອງດຽວ ເປັນຜູ້ດຽວຫັ້ນແຫຼະ ໄດ້ເທົ່າໃດກໍມອບໃຫ້ຜູ້ທີ່ຍັງມີຊີວິດຢູ່ພຽງຜູ້ດຽວເນາະ ມອບໃຫ້ຜູ້ທີ່ຍັງມີຊີວິດຢູ່ພຽງຜູ້ດຽວເນາະ ຖືວ່າຈະບໍ່ໄດ້ມອບຄົນອື່ນ ຍາດສາຍຕ່າງ ຍາດສາຍຂວາງກໍຈະບໍ່ໄດ້ວ່າຊັ້ນເນາະ ຍາດສາຍຕ່າງ ຍາດສາຍຂວາງກໍບໍ່ໄດ້ເນາະ ຍາດອື່ນໆກໍບໍ່ໄດ້ເນາະ ຜູ້ແບ່ງປັນກໍບໍ່ໄດ້ ເຈົ້າໜ້າທີ່ ຫຼື ອື່ນໆກໍບໍ່ໄດ້ເນາະ ຖືວ່າມີແຕ່ຜົວ ຫຼື ເມຍທີ່ຍັງມີຊີວິດຢູ່ໄດ້ພຽງຄົນດຽວເນາະ. ແຕ່ວ່າເຖິງແນວໃດກໍຕາມເນາະ ຖ້າກ່ອນຈະນຳເອົາເງິນຄ່າປົວແປງຈິດໃຈ ຄ່າຫຍັງຕ່າງໆຫັ້ນເນາະ ກໍຕ້ອງຫັກເຂົ້າມ້ຽນຂາບສົງສະການ ຄ່າເຮັດບຸນສິນກິນທານ ຫຼື ຄ່າສິ້ນເປືອງອື່ນໆທັງໝົດເນາະ ເຂົ້າໃນການມ້ຽນຂາບສົງສະການຜູ້ກ່ຽວຫັ້ນເນາະ. ຫຼືວ່າຜູ້ກ່ຽວຫາກວ່າມີໜີ້ສິນອີກ ສົມມຸດວ່າເນາະ ມີໜີ້ສິນ ກໍຕ້ອງໃຊ້ໜີ້ໃຊ້ສິນແທນໜີ້ສິນໃຫ້ຜູ້ກ່ຽວຫັ້ນສາກ່ອນເນາະ. ຖ້າຫາກວ່າຍັງເຫຼືອເທົ່າໃດເນາະ ຍັງເຫຼືອເທົ່າໃດ ກໍຈຶ່ງຈະໄດ້ມາແບ່ງປັນກັນ. ຖ້າຫາກວ່າຈຳນວນເງິນອຸດໜູນທັງໝົດທີ່ໄດ້ມາຫັ້ນນະເນາະ ຈຳນວນເງິນອຸດໜູນທັງໝົດທີ່ໄດ້ມາຫັ້ນ ຫາກວ່າບໍ່ພຽງພໍໃນການຈ່າຍຄ່າສິ້ນເປືອງໃນການມ້ຽນຂາບສົງສະການເນາະ ໃນການຊຳລະໜີ້ສິນ ຫຼື ພັນທະອື່ນໆໃຫ້ຜູ້ເສຍຊີວິດນັ້ນ ບໍ່ພຽງພໍ ກໍຖືວ່າແລ້ວໄປ ກໍຈະບໍ່ໄດ້ນຳມາແບ່ງເດ້ເນາະ. ຖ້າມັນພໍດີກໍແລ້ວ ຖ້າມັນບໍ່ພໍກໍແລ້ວຄືກັນເນາະ. ຜູ້ອື່ນໆກໍຈະບໍ່ໄດ້ໃຊ້ແທນໜີ້ສິນໃຫ້ຜູ້ກ່ຽວຄືກັນເນາະ. ຖ້າຫາກວ່າກໍລະນີວ່າມັນເຫຼືອເນາະ ສົມມຸດວ່າມັນເຫຼືອ ຍົກຕົວຢ່າງວ່າໄດ້ເງິນອຸດໜູນເສຍຊີວິດ 100 ລ້ານເນາະ ຫຼືວ່າຄ່າປົວແປງຈິດໃຈ 100 ລ້ານ ສົມມຸດເນາະ ເຮົາຕ້ອງນຳມາ ເອົາເຂົ້າມາໃຊ້ຈ່າຍຄ່າມ້ຽນຂາບສົງສະການໃຫ້ຜູ້ກ່ຽວຫັ້ນເນາະ ມ້ຽນຂາບສົງສະການ ຫຼື ຄ່າສິ້ນເປືອງອື່ນໆ ທີ່ວ່າຜູ້ກ່ຽວຈະຕ້ອງໄດ້ຈ່າຍໄດ້ນັ້ນເນາະ. ມ້ຽນຂາບສົງສະການໃຫ້ຜູ້ກ່ຽວໝົດ 50 ລ້ານ ສົມມຸດວ່າຊີ້ນະເນາະ ຫຼືວ່າໃຊ້ໜີ້ສິນໃຫ້ຜູ້ກ່ຽວ ກ່ຽວມີໜີ້ສິນ 20 ລ້ານ ລວມເປັນ 70 ລ້ານ 70 ລ້ານ ຍັງເຫຼືອແຕ່ 20 ລ້ານເນາະ ຍັງເຫຼືອແຕ່ 20 ລ້ານ ກໍໃຫ້ເອົາ 20 ລ້ານຫັ້ນມາແບ່ງກັນເນາະ. ຈະໄດ້ແບ່ງເປັນສາມພູດ ກໍຕ້ອງແບ່ງເອົາ 20 ລ້ານມາຫານສາມ ຈະໄດ້ແບ່ງເປັນສອງພູດ ກໍເອົາ 20 ລ້ານມາຫານສອງ. ຖ້າວ່າບໍ່ມີກໍລະນີອື່ນເນາະ ຈະໄດ້ແບ່ງເປັນຜູ້ດຽວ ກໍມີແຕ່ພຽງຜູ້ດຽວທີ່ໄດ້ຈຳນວນ 20 ລ້ານນະ ມັນເປັນກໍລະນີແນວນີ້ເນາະ. ຖ້າຫາກວ່າບໍ່ມີໜີ້ສິນເນາະ ກໍຕົກໄປ ກໍບໍ່ໄດ້ໃຊ້ໜີ້ໃຊ້ສິນ ມີແຕ່ຄ່າມ້ຽນຂາບສົງສະການໄປກັນແລ້ວເນາະ. ຖ້າຫາກວ່າ ໂອ້ ບໍ່ໄດ້ມ້ຽນຂາບສົງສະການ ເປັນຜູ້ຫາຍສາບສູນໄປ ບໍ່ເຫັນຮ່ອງຮອຍເລີຍເນາະ ກໍມີແຕ່ວ່າໃຊ້ຈ່າຍຄ່າສິ້ນເປືອງອື່ນຕາມທຳມະດາຊື່ໆເນາະ. ກໍເງິນ 100 ລ້ານຫັ້ນ ກໍຈະຕົກມາຫານກັນຕາມລະບຽບກົດໝາຍຫັ້ນເນາະ. ອັນນີ້ກໍຖືວ່າເນື້ອໃນຈິດໃຈທີ່ວ່າກົດໝາຍເຮົາກຳນົດ ບໍ່ເລື່ອງການແບ່ງປັນຄ່າປົວແປງຈິດໃຈ ແບ່ງປັນຄ່າອຸດໜູນເສຍຊີວິດຂອງບຸກຄົນໃດຄົນໜຶ່ງໃນຄອບຄົວຫັ້ນເນາະ ໃຫ້ຕົກລົງກັນແນວນີ້ວ່າຊັ້ນຊະເນາະ. ສ່ວນວ່າຄລິບນີ້ຖືວ່າຂໍຈົບພຽງເທົ່ານີ້ເນາະ ຂໍຂອບໃຈ.